ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນສຸກ ວັນທີ 3 ຕຸລາ 2025. ໂຄສົກ ພັນງາ ສຸທິພົງ ຮັບໜ້າທີ່ໃນການນຳສະເໜີຂ່າວພາກທ່ຽງໃນມື້ນີ້ ໂດຍເລີ່ມທີ່ສານສະແດງຄວາມຊົມເຊີຍຈາກບັນດາການນຳຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງເຖິງບັນດາການນຳຂັ້ນສູງຂອງສາທາລະນະລັດເກົາຫຼີ ເນື່ອງໃນໂອກາດວັນຊາດແຫ່ງສາທາລະນະລັດເກົາຫຼີຄົບຮອບ 76 ປີ. ຈາກພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຖິງພະນະທ່ານ ລີ ແຈມຽງ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ. ຕາງໜ້າໃຫ້ແກ່ປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມຊົມເຊີຍອັນອົບອຸ່ນ ແລະ ພອນໄຊອັນປະເສີດມາຍັງພະນະທ່ານ ແລະ ປະຊາຊົນສາທາລະນະລັດເກົາຫຼີ ເພື່ອນມິດທຸກທົ່ວໜ້າ ເນື່ອງໃນໂອກາດວັນຊາດແຫ່ງສາທາລະນະລັດເກົາຫຼີຄົບຮອບ 76 ປີ. ຂ້າພະເຈົ້າມີຄວາມປີຕິເປັນຢ່າງຍິ່ງທີ່ເຫັນວ່າຕະຫຼອດໄລຍະສາມທົດສະວັດທີ່ຜ່ານມາ, ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີໝາກຜົນລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດເກົາຫຼີ ໄດ້ຮັບການພັດທະນາຢ່າງຕໍ່ເນື່ອງ. ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍຄວາມພະຍາຍາມຮ່ວມກັນ, ສາຍພົວພັນມິດຕະພາບອັນດີງາມລະຫວ່າງລາວ ແລະ ສາທາລະນະລັດເກົາຫຼີ ຈະສືບຕໍ່ໄດ້ຮັບການພັດທະນາຂຶ້ນເຂົ້າສູ່ລະດັບໃໝ່ໃນຊຸມປີຕໍ່ໜ້າ. ເພື່ອນຳພາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດພວກເຮົາ, ກໍຄືເພື່ອສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ໃນໂລກ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍອວຍພອນໃຫ້ແກ່ພະນະທ່ານຈົ່ງມີພະລານາໄມສົມບູນ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານອັນມີກຽດຂອງພະນະທ່ານ ແລະ ປະຊາຊົນສາທາລະນະລັດເກົາຫຼີເພື່ອນມິດ, ຈົ່ງສືບຕໍ່ມີຄວາມສົມບູນພູນສຸກ ແລະ ຈະເລີນກ້າວໜ້າຍິ່ງໆຂຶ້ນ. ໃນໂອກາດດຽວກັນນີ້, ພະນະທ່ານ ສົນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ພະນະທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ສົ່ງສານສະແດງຄວາມຊົມເຊີຍເຖິງຄູ່ຮ່ວມຕຳແໜ່ງຢູ່ສາທາລະນະລັດເກົາຫຼີເຊັ່ນດຽວກັນ. ສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ ໄດ້ເນັ້ນຫຼາຍບັນຫາທີ່ສຳຄັນຕໍ່ທາງຄະນະບໍລິຫານງານພັກແຂວງຄຳມ່ວນຊຸດໃໝ່. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງຄຳມ່ວນ ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 29 ເຖິງວັນທີ 30 ກັນຍາ 2025, ສະຫາຍ ບຸນທອງ ຈິດມະນີ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ໂດຍສະຫາຍໄດ້ເນັ້ນໜັກໃຫ້ທາງຄະນະບໍລິຫານງານພັກແຂວງຄຳມ່ວນຊຸດໃໝ່ສະໄໝທີ 11 ຄື ທິດທາງລວມໃນການນຳພາຊີ້ນຳພັດທະນາແຂວງຮອດປີ 2030 ແມ່ນຕ້ອງໄດ້ຍຶດໝັ້ນຍຸດທະສາດການພັດທະນາແຂວງຄຳມ່ວນ ເປັນຫົວໜ່ວຍຍຸດທະສາດທີ່ໜັກແໜ້ນ, ເປັນແຂວງຂະຫຍາຍຕົວທາງດ້ານການຜະລິດກະສິກຳ, ການບໍລິການ ແລະ ຫັນເປັນອຸດສາຫະກຳທັນສະໄໝເທື່ອລະກ້າວ, ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໄປຄຽງຄູ່ກັບການປົກປັກຮັກສາສິ່ງແວດລ້ອມ ແລະ ລະບົບນິເວດໃຫ້ສົມບູນ ແລະ ຍືນຍົງ, ສືບຕໍ່ໃນການເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດເປັນກົກ ໃຫ້ຖືເປັນສະໜາມຮົບໜຶ່ງ, ໂດຍເລີ່ມຈາກການຫັນປ່ຽນດ້ານຈິນຕະນາການ, ການຫັນປ່ຽນວິທີຄິດແບບເກົ່າໄປສູ່ການປະດິດສ້າງແບບໃໝ່, ສ້າງ ແລະ ປຸກລະດົມໃຫ້ບຸກຄົນ ແລະ ໝູ່ຄະນະ ມີການແຂ່ງຂັນກັນໃນການພັດທະນາຕົນເອງຢ່າງຈິງຈັງ, ຕ້ານແນວຄິດເອື່ອຍອີງ, ຮັກສາເດີມ, ທັງໃຫ້ຮູ້ສະດຸ້ງໄວ, ແກ້ໄຂຈຸດອ່ອນ, ຂໍ້ຄົງຄ້າງ ແລະ ຂໍ້ຂາດຕົກບົກຜ່ອງຂອງຕົນໃຫ້ທັນການ. ບັນດາສະຫາຍຕ້ອງໄດ້ປຸກລະດົມສຶກສາອົບຮົມ ສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນບັນດາເຜົ່າ ແລະ ຊັ້ນຄົນ ໃຫ້ມີຄວາມອຸ່ນອ່ຽນ ແລະ ມີຄວາມສາມັກຄີເປັນປຶກແຜ່ນ, ມີຄວາມຮັບຮູ້ເຂົ້າໃຈ ແລະ ເປັນເອກະພາບຕໍ່ກັບແນວທາງນະໂຍບາຍຂອງພັກລັດ, ເຊື່ອໝັ້ນຕໍ່ການນຳພາຂອງພັກ, ຕື່ນຕົວແຂ່ງຂັນພັດທະນາຕົນເອງຮອບດ້ານ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມທະວີການນຳພາຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສືບຕໍ່ໃນການລົງກໍ່ສ້າງຮາກຖານການເມືອງ, ສຸມໃສ່ຈຸດຫຼໍ່ແຫຼມຕ່າງໆ, ເຮັດໃຫ້ທົ່ວແຂວງມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ກຳລັງປະກອບອາວຸດໄດ້ຮັບການປັບປຸງກໍ່ສ້າງໃຫ້ເຂັ້ມແຂງໜັກແໜ້ນ, ປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ໄດ້ຮັບການແກ້ໄຂຢ່າງເຂັ້ມງວດ ແລະ ທັນການ, ປົກປັກຮັກສາໝາກຜົນຂອງການປະຕິວັດ, ຜົນປະໂຫຍດອັນຊອບທຳຂອງປະຊາຊົນ ແລະ ປົກປ້ອງເຂດນ້ຳແດນດິນ, ຊັບສົມບັດຂອງຊາດ, ຂອງທ້ອງຖິ່ນ ເອົາໄວ້ໃຫ້ໝັ້ນຄົງ. ສະຫາຍເຈົ້າເປັນຫຼັກແຫຼ່ງ, ຄະນະປະຈຳເປັນຫຼັກແຫຼ່ງ ໃຫ້ແກ່ຄະນະບໍລິຫານງານພັກ, ໝົດຄະນະບໍລິຫານງານພັກເປັນຫຼັກແຫຼ່ງ ແບບຢ່າງ ເປັນແບບແຍງທີ່ດີ ແລະກໍຕັ້ງໜ້າຝຶກຝົນອົບຮົມຕົນເອງ ຮ່ຳຮຽນ ຄືວ່າເວົ້າມາເມື່ອກີ້ ຮຽນແລ້ວຮຽນອີກ ຕັ້ງເຮັດຕັ້ງຮຽນໄປນຳ ຄົ້ນຄວ້າບົດຮຽນຂອງຕົວເອງ ບົດຮຽນຂອງຕ່າງປະເທດ ທັງອັນເກົ່າ ແລະ ອັນໃໝ່ ເພາະວ່າພວກເຮົາຈະສືບຂະຫຍາຍຄືແນວໃດ ເຮັດຄືແນວໃດ ອັນນັ້ນແຫຼະ ເປັນໄປແນວນັ້ນ. ຕ້ອງມີທັດສະນະມະຫາຊົນຖືກຕ້ອງ ທັດສະນະຕົວຈິງ ບໍ່ອວດອຸທະນົງຕົວ ບໍ່ທະເຍີທະຍານ ຕັ້ງໜ້າປະຕິບັດໜ້າທີ່ຮັບໃຊ້ປະຊາຊົນໂດຍຄວາມບໍລິສຸດ ທຸກຄົນ ແລະ ສະຫາຍ ມີການດຳລົງຊີວິດທີ່ຖືກຕ້ອງ ບໍ່ສ້າງສິ່ງທີ່ເສື່ອມເສຍໃຫ້ແກ່ພັກ ໃຫ້ແກ່ລັດ ໃຫ້ແກ່ປະຊາຊົນ ແລະ ໃຫ້ແກ່ຕົນເອງ. ສະຫາຍ ບຸນທອງ ຈິດມະນີ ຍັງໄດ້ເນັ້ນໜັກຕື່ມອີກວ່າ ໃຫ້ບັນດາສະຫາຍຄະນະພັກຊຸດໃໝ່ຕັ້ງໜ້າໃນການຜັນຂະຫຍາຍມະຕິກອງປະຊຸມໃຫຍ່ໃນຄັ້ງນີ້ ໃຫ້ເປັນແຜນງານໂຄງການ ແລະ ສ້າງເປັນນິຕິກຳລະອຽດ, ຈັດຕັ້ງເຜີຍແຜ່ເຊື່ອມຊຶມໃນຄະນະບໍລິຫານງານພັກແຂວງ ລົງໄປເຖິງຄະນະພັກໃນແຕ່ລະຂັ້ນ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ຕະຫຼອດເຖິງປະຊາຊົນຊັ້ນຄົນຕ່າງໆ ໃຫ້ເລິກເຊິ່ງ ແລະ ທົ່ວເຖິງ, ສ້າງຄວາມຮັບຮູ້ເຂົ້າໃຈເປັນເອກະພາບກັນທາງດ້ານທັດສະນະ ແລະ ການກະທຳຕົວຈິງ, ມີຄວາມເປັນເຈົ້າການເຂົ້າຮ່ວມໃນການຈັດຕັ້ງປະຕິບັດຢ່າງເປັນຂະບວນການຢ່າງແຂງແຮງ, ຕໍ່ເນື່ອງ ແລະ ມີປະສິດທິຜົນສູງ, ໃຫ້ຮີບຮ້ອນແບ່ງວຽກ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກ, ຄະນະປະຈຳພັກແຂວງໃຫ້ລະອຽດ, ຈະແຈ້ງ. ໝູ່ຄະນະການຈັດຕັ້ງກໍຄືຂັ້ນເທິງມອບໝາຍໃຫ້ຮັບຜິດຊອບວຽກງານອັນໃດ, ຂົງເຂດ, ຂະແໜງການໃດ ກໍບໍ່ໃຫ້ຂັດຂ້ອງ ແລະ ຕ້ອງໄດ້ເຊີດຊູຄວາມເປັນເຈົ້າການ ແລະ ຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບການມອບໝາຍ, ທຸ່ມເທເຫື່ອແຮງ, ສະຕິປັນຍາ, ເສຍສະຫຼະ ເພື່ອເຮັດໃຫ້ສຳເລັດໜ້າທີ່ຂອງຕົນຮັບຜິດຊອບ. ຄະນະບໍລິຫານງານພັກຊຸດໃໝ່ຕ້ອງເປັນຫຼັກແຫຼ່ງ, ເປັນໃຈກາງແຫ່ງຄວາມເປັນແບບຢ່າງນຳໜ້າໃນທຸກຂະບວນການວຽກງານ ກໍຄືການດຳລົງຊີວິດ ແລະ ການປະຕິບັດວຽກງານດ້ວຍຄວາມສູ້ຊົນ, ອົດທົນ, ຍົກສູງນ້ຳໃຈເສຍສະຫຼະ, ເດັດດ່ຽວຜ່ານຜ່າອຸປະສັກ ແລະ ຄວາມຫຍຸ້ງຍາກຕ່າງໆ. ບັນດາສະຫາຍຕ້ອງຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງຮອບດ້ານ, ຄົ້ນຄວ້າຮ່ຳຮຽນ ແລະ ຕ້ອງຮຽນຮູ້ຢູ່ຕະຫຼອດເວລາ, ມີການຄິດງຳແກ້ໄຂບັນຫາດ້ວຍຄວາມຮັບຜິດຊອບສູງ, ຄິດອັນໃໝ່ຢູ່ສະເໝີ, ສຶກສາຄົ້ນຄວ້າບົດຮຽນທັງເກົ່າ ແລະ ໃໝ່ ເພື່ອປຶກສາຫາລື, ວາງທິດທາງ, ມາດຕະການ ແລະ ວິທີການ ເພື່ອສືບຕໍ່ໃນການນຳພາສ້າງສາພັດທະນາທ້ອງຖິ່ນຂອງຕົນໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ເຊີດຊູຄວາມເປັນແບບຢ່າງໃນການດຳລົງຊີວິດທີ່ປອດໃສ, ປະຢັດ, ຕ້ານການຟຸມເຟືອຍ, ອາດຍາສິດ, ເປັນແບບຢ່າງໃນການປະຕິບັດກົດລະບຽບຂອງພັກ, ກົດໝາຍ ແລະ ລະບຽບການຕ່າງໆ, ມີທັດສະນະມະຫາຊົນຖືກຕ້ອງ, ບໍ່ອວດໂອ່ງທະນົງໂຕ, ມີແນວຄິດ ແລະ ການກະທຳທີ່ຖືກຕ້ອງ, ບໍ່ລ່ວງລະເມີດລະບຽບກົດໝາຍ, ບໍ່ເຮັດໃນສິ່ງທີ່ຈະສ້າງຄວາມເສື່ອມເສຍຕໍ່ພັກ, ລັດ ແລະ ຕໍ່ຕົນເອງ. ຕ້ອງຕັ້ງໜ້າປັບປຸງແບບແຜນນຳພາ ແລະ ວິທີການເຮັດວຽກໃຫ້ຖືກຕ້ອງ, ເຄົາລົບ ແລະ ປະຕິບັດຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ເຮັດວຽກມີແບບແຜນ, ມີການຕິດຕາມກວດກາແທດເຖິງຕົວຈິງຢູ່ຮາກຖານ, ມີການສະຫຼຸບຖອດຖອນບົດຮຽນ ແລະ ປະຕິບັດລະບອບປະຊຸມ, ລາຍງານສ່ອງແສງເປັນປົກກະຕິ, ມີການຕິຊົມຕົນເອງ ແລະ ຕິຊົມກັນຕາມຫຼັກການຂອງພັກ, ສືບຕໍ່ໃນການເສີມຂະຫຍາຍມູນເຊື້ອແຫ່ງຄວາມສາມັກຄີ, ຄວາມເປັນເອກະພາບໃນທົ່ວອົງຄະນະພັກໃຫ້ໜັກແໜ້ນ, ຕັ້ງໜ້າປຸກລະດົມທຸກກຳລັງແຮງຂອງທຸກຊັ້ນຄົນ ແລະ ປະຊາຊົນບັນດາເຜົ່າໃນທົ່ວປວງຊົນ ເຂົ້າຮ່ວມປົກປັກຮັກສາ ແລະ ພັດທະນາແຂວງຄຳມ່ວນ ໃຫ້ນັບມື້ນັບຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຈະເລີນກ້າວໜ້າຢ່າງບໍ່ຢຸດຢັ້ງ. ໃນວັນທີ 2 ຕຸລາທີ່ຜ່ານມານີ້ ທີ່ນະຄອນຫຼວງວຽງຈັນ ໄດ້ມີກອງປະຊຸມພົບປະລະຫວ່າງສອງສະມາຄົມມິດຕະພາບລາວ ແລະ ກຳປູເຈຍຢ່າງເປັນທາງການ. ການພົບປະໃນຄັ້ງນີ້ ຝ່າຍລາວນຳໂດຍທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ປະທານສະມາຄົມມິດຕະພາບລາວກຳປູເຈຍ ພ້ອມດ້ວຍຄະນະ ແລະ ຝ່າຍກຳປູເຈຍນຳໂດຍພົນເອກ ນຽງພາດ ປະທານສະມາຄົມມິດຕະພາບກຳປູເຈຍລາວ. ໃນການພົບປະຄັ້ງນີ້ ເປັນການສະແດງໃຫ້ເຫັນເຖິງໄມຕີຈິດມິດຕະພາບ ແລະ ຖືເປັນການປະກອບສ່ວນເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືຮອບດ້ານໝັ້ນຄົງຍາວນານ ລະຫວ່າງສອງປະເທດ ແລະ ປະຊາຊົນສອງຊາດ ລາວ ແລະ ກຳປູເຈຍ, ໂດຍສະເພາະສອງອົງການມິດຕະພາບ ໃຫ້ນັບມື້ນັບໄດ້ຮັບການເສີມຂະຫຍາຍ ແລະ ນັບມື້ນັບພັດທະນາສູ່ລະດັບໃໝ່ ເຂົ້າໃນການພົວພັນຮ່ວມມືຂອງບັນດາຂົງເຂດ ແລະ ຂະແໜງການຕ່າງໆຂອງທັງສອງປະເທດ ໄດ້ຮັບການພັດທະນາທັງປະສິດທິພາບ ແລະ ປະສິດທິຜົນ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນທັງສອງປະເທດ, ສະແດງໃຫ້ເຫັນເຖິງບັນຍາກາດຂອງການພົວພັນຮ່ວມມືລະຫວ່າງສອງປະເທດ ແລະ ປະຊາຊົນລາວກຳປູເຈຍ ສືບຕໍ່ໄດ້ຮັບການເສີມຂະຫຍາຍ ແລະ ນັບມື້ນັບກ້າວເຂົ້າສູ່ລະດັບໃໝ່, ປະກອບສ່ວນອັນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນແຕ່ລະປະເທດ, ກໍຄືການປະກອບສ່ວນເຂົ້າໃນພາລະກິດສັນຕິພາບ, ສະຖຽນລະພາບ, ການຮ່ວມມື ແລະ ການພັດທະນາໃນພາກພື້ນ ແລະ ໃນໂລກ. ການພົບປະໃນຄັ້ງນີ້ຖືເປັນການປະຕິບັດກົນໄກການພົບປະແລກປ່ຽນ, ຈະເປັນໂອກາດອັນດີໃຫ້ແກ່ສອງຝ່າຍ ຈະໄດ້ພ້ອມກັນຕີລາຄາຄືນການຈັດຕັ້ງປະຕິບັດການພົວພັນຮ່ວມມືຂອງທັງສອງສະມາຄົມໃນໄລຍະທີ່ຜ່ານມາ ແລະ ປຶກສາຫາລືແຜນການ ແລະ ກິດຈະກຳໃນຕໍ່ໜ້າ, ເພື່ອເຮັດໃຫ້ການພົວພັນຮ່ວມມືລະຫວ່າງສອງສະມາຄົມມິດຕະພາບມີສີສັນ, ຫຼາຍຮູບແບບ, ທັງປະສິດທິພາບ ແລະ ຕີລາຄາສູງຕໍ່ກັບການພົວພັນຮ່ວມມືຂອງທັງສອງຝ່າຍ, ທັງຮັກສາໄດ້ເຖິງກົນໄກການປະສານງານ, ການພົບປະແລກປ່ຽນກັນຢ່າງເປັນປົກກະຕິ ແລະ ຕໍ່ເນື່ອງຕະຫຼອດມາ ແລະ ມີກົນໄກການແລກປ່ຽນຂໍ້ມູນຂ່າວສານ, ຊຸກຍູ້ສົ່ງເສີມ ແລະ ສະໜັບສະໜູນການພົວພັນຮ່ວມມື ແລະ ໄປມາຫາສູ່ກັນລະຫວ່າງປະຊາຊົນຕາມຊາຍແດນ, ສະໜັບສະໜູນການຮ່ວມມືທາງດ້ານວຽກງານຂອງການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມຊາຍແດນ, ດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ, ການສຶກສາ, ສາທາລະນະສຸກ ແລະ ອື່ນໆ ຕາມເງື່ອນໄຂ ແລະ ຄວາມສາມາດຕົວຈິງ ເພື່ອຜົນປະໂຫຍດຂອງປະເທດ ແລະ ປະຊາຊົນສອງຊາດ ລາວ-ກຳປູເຈຍ ຕື່ມອີກ. ໄດ້ມີພິທີເປີດໂຕຢ່າງເປັນທາງການສຳລັບລະບົບຂອງການຊື້ຂາຍຫຼັກຊັບຜ່ານມືຖື, ເຊິ່ງເປັນການເປີດສັກກະລາດໃໝ່ໃຫ້ແກ່ການລົງທຶນໃນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງແທ້ຈິງ, ເພື່ອເປັນການເຮັດໃຫ້ບັນດານັກລົງທຶນນັ້ນສາມາດເຂົ້າເຖິງຕະຫຼາດທຶນດ້ວຍຄວາມສະດວກວ່ອງໄວ ແລະ ມີປະສິດທິພາບສູງ. ໃນຕອນບ່າຍວັນທີ 2 ຕຸລາ 2025 ທີ່ໂຮງແຮມສຸພັດຕາ ນະຄອນຫຼວງວຽງຈັນ, ບໍລິສັດຫຼັກຊັບ ທຄຕລ ກທ ຫຼື BCEL KT ໄດ້ຮ່ວມກັບທະນາຄານການຄ້າຕ່າງປະເທດລາວມະຫາຊົນ BCEL ໄດ້ຈັດງານເປີດໂຕລະບົບຊື້ຂາຍຫຼັກຊັບຜ່ານມືຖື ຫຼື Mobile Trading System MTS ຜ່ານແອັບພລິເຄຊັນ BCEL One ຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມໃນງານຄັ້ງນີ້ ມີທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ປະທານສະພາບໍລິຫານທະນາຄານການຄ້າຕ່າງປະເທດລາວມະຫາຊົນ, ທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍຜູ້ຕາງໜ້າຈາກສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ຕະຫຼາດຫຼັກຊັບລາວ, ສະມາຊິກສະພາບໍລິຫານ ທຄຕລ, ບັນດາບໍລິສັດຫຼັກຊັບ, ຜູ້ຖືຫຸ້ນ ທຄຕລ, ນັກລົງທຶນທັງພາຍໃນ ແລະ ຕ່າງປະເທດ, ຕະຫຼອດເຖິງບັນດາລູກຄ້າຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ແລະ ພາກສ່ວນຕ່າງໆ ກໍໄດ້ເຂົ້າຮ່ວມຢ່າງພ້ອມພຽງ. ການເປີດໂຕລະບົບ MTS ໃນຄັ້ງນີ້ ຖືເປັນບາດກ້າວສຳຄັນໃໝ່ຂອງການພັດທະນາຕະຫຼາດທຶນລາວ, ເຊິ່ງເປັນການຍົກລະດັບການໃຫ້ບໍລິການໃຫ້ທັນສະໄໝ ແລະ ສອດຄ່ອງກັບຍຸກດິຈິຕອນ. ໃນພິທີ, ທ່ານນາງ ສາຍສະໝອນ ຈັນທະຈັກ ຜູ້ອຳນວຍການທະນາຄານການຄ້າຕ່າງປະເທດລາວມະຫາຊົນ ກໍໄດ້ຢ້ຳເຖິງຄວາມສຳຄັນຂອງລະບົບໃໝ່ນີ້, ລະບົບ Mobile Trading ເຊິ່ງຈະສ້າງຄວາມປ່ຽນແປງຄັ້ງໃຫຍ່ໃຫ້ແກ່ນັກລົງທຶນລາວ ແລະ ຊາວຕ່າງປະເທດ, ດ້ວຍການເພີ່ມຄວາມສະດວກສະບາຍໃຫ້ກັບນັກລົງທຶນສາມາດສັ່ງຊື້, ຂາຍ, ຕິດຕາມການເຄື່ອນໄຫວຂອງລາຄາ ແລະ ກວດສອບຍອດບັນຊີໄດ້ທຸກທີ່ທຸກເວລາຜ່ານໂທລະສັບສະມາດໂຟນ ແລະ ຂະຫຍາຍການເຂົ້າເຖິງລູກຄ້າ, ເຮັດໃຫ້ຕະຫຼາດທຶນເຂົ້າເຖິງປະຊາຊົນທົ່ວປະເທດໄດ້ງ່າຍຂຶ້ນ, ໂດຍສະເພາະກຸ່ມຄົນຮຸ່ນໃໝ່ ແລະ ເພີ່ມສະພາບຄ່ອງໃນຕະຫຼາດທຶນ, ເຊິ່ງຄາດວ່າຈະຊຸກຍູ້ໃຫ້ປະລິມານຂອງການຊື້ຂາຍເພີ່ມຂຶ້ນ, ເຊິ່ງເປັນຜົນດີຕໍ່ກັບການເຕີບໃຫຍ່ ແລະ ຄວາມໝັ້ນຄົງຂອງຕະຫຼາດຫຼັກຊັບລາວໂດຍລວມ. ລະບົບ Mobile Trading ແມ່ນຜົນສຳເລັດທີ່ສຳຄັນຂອງຕະຫຼາດທຶນລາວ ທີ່ໄດ້ພັດທະນາໃຫ້ເທົ່າທຽມກັບຕະຫຼາດໃນພາກພື້ນ, ເປັນການຢັ້ງຢືນເຖິງຄວາມມຸ່ງໝັ້ນໃນການນຳເອົາເຕັກໂນໂລຊີທີ່ທັນສະໄໝນຳມາໃຊ້ເພື່ອຍົກລະດັບການບໍລິການ ແລະ ສ້າງໂອກາດການລົງທຶນທີ່ດີໃຫ້ແກ່ປະຊາຊົນ. ການເປີດໂຕລະບົບຊື້ຂາຍຜ່ານມືຖືໃນຄັ້ງນີ້ ຈຶ່ງຖືວ່າເປັນການເປີດສັກກະລາດໃໝ່ໃຫ້ແກ່ການລົງທຶນໃນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງແທ້ຈິງ, ເຮັດໃຫ້ນັກລົງທຶນສາມາດເຂົ້າເຖິງຕະຫຼາດທຶນດ້ວຍຄວາມສະດວກ, ວ່ອງໄວ ແລະ ມີປະສິດທິພາບສູງສຸດ. ທ່ານ ອ່ອນຈັນ ຄຳພາວົງ ຮອງເຈົ້າແຂວງແຂວງຫຼວງນ້ຳທາ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ແຊນນີ ແຄມເບລ ຫົວໜ້າຫ້ອງການທະນາຄານພັດທະນາອາຊີ ADB ປະຈຳລາວ ໃນໂອກາດທີ່ເດີນທາງໄປຢ້ຽມຢາມ ແລະ ເຮັດວຽກຢູ່ທີ່ແຂວງຫຼວງນ້ຳທາ ໃນລະຫວ່າງວັນທີ 1 ເຖິງວັນທີ 3 ຕຸລານີ້. ໃນໂອກາດນີ້ ທ່ານ ອ່ອນຈັນ ຄຳພາວົງ ກໍໄດ້ລາຍງານກ່ຽວກັບສະພາບລວມຂອງທາງແຂວງໃຫ້ກັບທ່ານນາງ ແຊນນີ ແຄມເບວ ໄດ້ຮັບຊາບວ່າ ສຳລັບການໃຫ້ທຶນຈາກທະນາຄານພັດທະນາອາຊີ ຫຼື ADB ໃຫ້ແກ່ແຂວງຫຼວງນ້ຳທາ ໃນໄລຍະທີ່ຜ່ານມາ ແລະ ປັດຈຸບັນ, ເຊິ່ງປະກອບມີຂະແໜງໂຍທາທິການ ແລະ ຂົນສົ່ງ, ໂຄງການພັດທະນາຕົວເມືອງຕາມແລວທາງອະນຸພາກພື້ນແມ່ນ້ຳຂອງ ສອງຕົວເມືອງຫຼວງນ້ຳທາ, ລວມມີແປດໂຄງການ, ແປດສັນຍາ, ລວມທັງໝົດແມ່ນ 18 ລ້ານກວ່າໂດລາສະຫະລັດ. ໃນນີ້ປະກອບມີຂະແໜງກະສິກຳ ແລະ ສິ່ງແວດລ້ອມ, ເຊິ່ງໂຄງການພັດທະນາໂຄງລ່າງຊົນນະບົດທາງພາກເໜືອ ເພື່ອຄ້ຳປະກັນສະບຽງອາຫານ, ຜະລິດກະສິກຳເປັນສິນຄ້າ ແລະ ເຂົ້າເຖິງພື້ນທີ່ການຜະລິດ ນັບຕັ້ງແຕ່ປີ 2011 ເຖິງ 2016 ລວມມີເກົ້າໂຄງການ ໄດ້ຮັບທຶນຊ່ວຍເຫຼືອໃນມູນຄ່າແມ່ນ 32 ຕື້ກວ່າກີບ ແລະ ໃນປີ 2018 ເຖິງ 2023 ລວມມີຫົກໂຄງການ ໃນມູນຄ່າລວມແມ່ນ 7 ລ້ານກວ່າໂດລາສະຫະລັດ. ຈັດຕັ້ງປະຕິບັດຢູ່ສາມເມືອງ ກໍຄື ເມືອງຫຼວງນ້ຳທາ, ເມືອງສິງ ແລະ ເມືອງລອງ. ໂຄງການລ້ຽງສັດຜະລິດເປັນສິນຄ້າ ປີ 2015 ເຖິງ 2022 ໄດ້ຮັບທຶນກູ້ຢືມໃນມູນຄ່າ 5 ຕື້ກວ່າກີບ ແລະ 600,000 ກວ່າໂດລາສະຫະລັດ, ຈັດຕັ້ງປະຕິບັດແມ່ນຢູ່ສາມເມືອງ ກໍຄື ເມືອງສິງ, ເມືອງລອງ ແລະ ເມືອງນາແລ. ໂຄງການພັດທະນາໂຄງລ່າງຊົນນະບົດພາກເໜືອ ທຶນເພີ່ມເປັນໂຄງການສືບຕໍ່ພັດທະນາໂຄງລ່າງຊົນນະບົດທາງພາກເໜືອ ຈັດຕັ້ງປະຕິບັດຢູ່ສາມເມືອງ ກໍຄື ເມືອງຫຼວງນ້ຳທາ, ເມືອງສິງ ແລະ ເມືອງລອງ ໃນໄລຍະປີ 2017 ເຖິງ 2024 ດ້ວຍມູນຄ່າຂອງໂຄງການແມ່ນ 35 ລ້ານກວ່າໂດລາສະຫະລັດ ແລະ ຟື້ນຟູໂຄງລ່າງພື້ນຖານຊົນລະປະທານຈຳນວນຫົກໂຄງການ ໃນມູນຄ່າ 6 ລ້ານກວ່າໂດລາສະຫະລັດ. ທ່ານຜູ້ຊົມທີ່ເຄົາລົບ, ສຳລັບຂ່າວພາກນີ້ ຂໍຂອບໃຈກັບທາງກົມສື່ສານ ກະຊວງປ້ອງກັນຄວາມສະຫງົບ ທີ່ໄດ້ສະໜອງອຸປະກອນການສື່ສານເຂົ້າໃນການອອກອາກາດຂ່າວສົດຂອງທາງໂທລະພາບແຫ່ງຊາດ. ຈາກນີ້ໄປຈະໃຫ້ບັນດາທ່ານໄປຕິດຕາມຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.